ກໍບໍ່ທັນໄດ້ຮູ້ຄືກັນວ່າ ອັນນັ້ນ ຜູ້ອື່ນເຂົາເອົາຮ້ອຍລະເທົ່າໃດເນາະພີ່ນ້ອງ. ກໍຂ້ອຍຕັ້ງໄວ້ຫັ້ນ ຈະໄດ້ກໍຮ້ອຍລະ 7 ຂຶ້ນເນາະພີ່ນ້ອງ ຮ້ອຍລະ 7 ຂຶ້ນ ຫາຮ້ອຍລະ 8 ພີ່ນ້ອງເນາະ. ແລ້ວແຕ່ສະຖານທີ່ ນາໄກ ນາໄກ ເຮົາກໍເບິ່ງຄືກັນເນາະ. ຄັນວ່າມັນໄກ ມັນບໍ່ເປັນຕາໄປ ເຮົາກໍບໍ່ໄປແລ້ວພີ່ນ້ອງເນາະ. ຊ່ວງນີ້ມັນນ້ຳມັນແພງໄດ໋ ໄປຍາກມາຍາກ ໄປເຂົາວ່າເຂົ້າໜ້ອຍດຽວນີ້ແມ່ນບໍ່ໄປແລ້ວພີ່ນ້ອງ. ເປັນຄ່າແຮງໃຫ້ບ່າວເອນຳເນາະພີ່ນ້ອງ ທີ່ບ່າວເອໄປນຳຫັ້ນແຫຼະ. ເພາະວ່າເສດຖະກິດຄືຄູ່ມື້ນີ້ກໍຄືເຫັນແຫຼະເນາະພີ່ນ້ອງ ໃຫ້ເປັນສອບລະ 2000 ພີ່ນ້ອງ ສອບລະ 2000 ກີບເນາະ. ກໍຄືຕີເປັນເງິນບາດກໍສອບລະ 3 ບາດພີ່ນ້ອງ ກໍຄືໄດ້ 100 ສອບ ບ່າວເອກໍໄດ້ 200,000 ເນາະພີ່ນ້ອງ. ສອບ 2000 ນີ້ບໍ່ແມ່ນໃຫ້ບ່າວເອຍັດຜູ້ດຽວໄດ໋ພີ່ນ້ອງ ກໍຄືຍັດນຳກັນ ຍັດນຳຂ້ອຍເນາະ ສອງຄົນຍັດນຳກັນນີ້ແຫຼະ ປ່ຽນທີ່ກັນພີ່ນ້ອງເນາະ. ບ່າວເອເມື່ອຍກໍຂ້ອຍກໍຂຶ້ນປ່ຽນ ຂ້ອຍເມື່ອຍບ່າວເອກໍຂຶ້ນປ່ຽນເນາະພີ່ນ້ອງ ກໍຄືຊ່ອຍກັນພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນ. ມື້ນີ້ກໍມາພໍ້ກັບບ່າວດອນອີກຄືເກົ່າເນາະ ຫຼັງຈາກທີ່ຫ່າງຫາຍໄປ 4-5 ມື້ພີ່ນ້ອງ ຫຼັງຈາກທີ່ໄປພົ່ນເຂົ້າໃຫ້ເພິ່ນ ແລ້ວກໍບໍ່ໄດ້ລົງຄລິບເລີຍເນາະພີ່ນ້ອງເນາະ. ຄລິບນີ້ກໍຊິມາແຈ້ງເນາະພີ່ນ້ອງ ກໍຄືບ່າວດອນຈະໄດ້ຂຶ້ນລາຄາເນາະ ລາຄາຄ່າບໍລິການ ຄ່າປັ່ນເຂົ້ານີ້ແຫຼະພີ່ນ້ອງເນາະ. ປົກກະຕິຕອນນ້ຳມັນບໍ່ທັນຂຶ້ນຫັ້ນເນາະ ບ່າວດອນຈະເອົາ 100 ຕໍ່ຫ້າສອບເນາະພີ່ນ້ອງ ຫຼືວ່າ 20 ສອບຕໍ່ສອບໜຶ່ງເນາະ. ບາດນີ້ນ້ຳມັນຂຶ້ນມາ ຄືປັດຈຸບັນຕອນນີ້ນີ້ ລິດລະ 50-60 ພັນພີ່ນ້ອງ ມັນຊິໄຫວບໍ່ແນວນີ້ເນາະ ລິດ 70-80 ເກືອບ 100 ບາດພີ່ນ້ອງ. ຢູ່ຝັ່ງໄທຂຶ້ນ 6 ບາດ ຍັງວ່າຮ້ອງ ຍັງວ່າອັນນີ້ເນາະ ຝັ່ງລາວນີ້ຕິພີ່ນ້ອງ ຂຶ້ນຈົນທົບເຄິ່ງ. ຢູ່ຝັ່ງໄທມັນແມ່ນ 30 ກວ່າບາດ 40 ພຸ້ນເນາະ ແຕ່ວ່າຢູ່ຝັ່ງລາວນີ້ ຕີເປັນເງິນບາດ ປະມານ 70-80 ເກືອບ 100 ພຸ້ນເນາະພີ່ນ້ອງ. ບາງເທື່ອກໍໄດ້ ແລ້ວແຕ່ໂຊກດີຫຼືໂຊກຮ້າຍພີ່ນ້ອງເອີຍ ຊື້ນ້ຳມັນຢູ່ບ້ານນີ້ກໍໄດ້ ຄືຂ້ອຍຊື້ມາຫັ້ນແຫຼະພີ່ນ້ອງ ຊື້ມາ ມັນຖືກລິດລະ 55 ພຸ້ນເນາະ ລິດລະ 55 ພັນ ລິດລະ 60 ພຸ້ນແຫຼະ. ຄືແມ່ນ້ຳພິງເພິ່ນໄປຊື້ລ່າສຸດ ຢານ້ຳມັນກາຊວນ ແອດຊັງນີ້ກໍໄດ້ ນີ້ ລິດລະ 50 ພີ່ນ້ອງເອີຍ ລິດລະ 80-90 ບາດ ເກືອບ 100 ພີ່ນ້ອງ. ເບິ່ງຕິນີ້ ນ້ຳມັນ 900,000 ນີ້ກໍ 900,000 ນີ້ ລິດລະ 50-60 ບາດພີ່ນ້ອງ. ກໍຄືຂ້ອຍຊື້ນ້ຳມັນມາໄວ້ ນ້ຳມັນກາຊວນນີ້ ໂຕນີ້ລິດລະ 55 ເນາະ ລິດລະ 55 ພັນ ໂຕນີ້ນີ້ລິດລະ 60 ໂຕນີ້ລິດເກືອບ 50 ຄືກັນໂຕນີ້. ໂອ້ ພີ່ນ້ອງ ຖືວ່າລິດ 70-80 ພັນນະພີ່ນ້ອງ ບໍ່ໄຫວນ້ຳມັນເນາະ. ຖ້າເຮົາບໍ່ຂຶ້ນຄ່າບໍລິການນີ້ແມ່ນໄປບໍ່ໄດ້ພີ່ນ້ອງ ຖ້າເຮົາບໍ່ຂຶ້ນຄ່າບໍລິການເຮົາ ຂຶ້ນຮ້ອຍລະ 7 ຊິວ່າຂ້ອຍເຫຼືອຫຼາຍຫັ້ນ ມັນກໍເຫຼືອບໍ່ຫຼາຍແຫຼະພີ່ນ້ອງ ເພາະວ່າເງິນທີ່ຂຶ້ນກໍເອົາມາເຕີມນ້ຳມັນເນາະພີ່ນ້ອງ ມາເຕີມນ້ຳມັນຈົນເບິດ ເພິ່ນວ່າ ເຕີມນ້ຳມັນຍັງບໍ່ຢາກພໍ ຂຶ້ນມາສອງສອບ ສອງສອບກໍໄລ່ເປັນເງິນ ເຂົ້າປັດຈຸບັນນີ້ກໍໂລ ໄລ່ໃສ່ໂລ 6000 ກວ່າເນາະ. ແຕ່ວ່າພົ່ນເຂົ້າເນາະ ຈັກເຮົາຊິໄດ້ຂາຍຕອນໃດພີ່ນ້ອງ ບັດຫາມື້ ຮອດມື້ຂາຍວ່າເຂົ້າລົງລາຄາ 5000 ປາຍ ພໍດີຫຼຸບຕາຍອີກບາດໜຶ່ງນະ ເອົາມາໄດ້ຂາຍສ່ຳ 6000 ຂຶ້ນ ກໍຍັງມາຂາຍເນາະພີ່ນ້ອງ. ເຂົ້າສອງສອບໄລ່ໃສ່ລາຄາ 6000 ກໍປະມານ 400,000 ປາຍພີ່ນ້ອງ ບໍ່ຮອດ 500,000 ເນາະ. ນ້ຳມັນ 400,000 ດຽວນີ້ ໂອ້ຍ ບໍ່ເຕັມຮອດອັນນີ້ຊ້ຳ ບໍ່ເຕັມຮອດຖັງໂຕນີ້ຊ້ຳເນາະ ບໍ່ເຕັມຮອດຖັງໂຕນີ້ຊ້ຳ. ຄັນວ່າເຕັມຖັງຄັນນີ້ ໂຕນີ້ມັນມີ 14 ລິດເນາະພີ່ນ້ອງ 14 ລິດ ເຕັມຖັງນີ້ ຫ້ວຍ 700,000 ປະມານ 600,000 ຂຶ້ນນະພີ່ນ້ອງ 600,000 700,000 ພຸ້ນແຫຼະ ເຕັມຖັງນີ້ເນາະ ເຕັມຖັງນີ້ປະມານ 6-7 ແສນ. ນີ້ຄະແນນແຕ່ວ່າຈັກປະຢັດນ້ຳມັນແດ່ໄດ໋ພີ່ນ້ອງເອີຍ ເອົາມາເປັນຈັກໃຫຍ່ ຈັກແທັກເຕີເຂົາຫັ້ນກະແຮ່ງຢູ່ຍາກເລີຍພີ່ນ້ອງ ນ້ຳມັນຂຶ້ນຈັ່ງຊີ້ ຈັກ ຂ້ອຍກໍບໍ່ທັນໄດ້ຮູ້ຄືກັນວ່າ ອັນນັ້ນ ຜູ້ອື່ນເຂົາເອົາຮ້ອຍລະເທົ່າໃດເນາະພີ່ນ້ອງ. ກໍຂ້ອຍຕັ້ງໄວ້ຫັ້ນ ຈັ່ງໃດກໍຮ້ອຍລະ 7 ຂຶ້ນເນາະພີ່ນ້ອງ, ຮ້ອຍລະ 7 ຂຶ້ນຫາຮ້ອຍລະ 8 ພີ່ນ້ອງເນາະ. ແລ້ວແຕ່ສະຖານທີ່ ໜ້າໄກ ໜ້າໄກ ເຮົາກໍເບິ່ງຄືກັນເນາະ. ຄັນວ່າມັນໄກ ມັນບໍ່ເປັນຕາໄປ ເຮົາກໍບໍ່ໄປແລ້ວພີ່ນ້ອງເນາະ. ຊ່ວງນີ້ມັນນ້ຳມັນແພງໄດ໋ ໄປຍາກມາຍາກ ໄປເຂົາວ່າເຂົ້າໜ້ອຍດຽວນີ້ແມ່ນບໍ່ໄປແລ້ວພີ່ນ້ອງ. ຕັດສິນໃຈແມ່ນບໍ່ໄປແລ້ວແຫຼະ. ໃຜຊິວ່າຈັ່ງໃດກໍຢ່າ ໄປແລ້ວມັນດຸບເນາະ ໄປແລ້ວມັນບໍ່ໄດ້ ເຮົາກໍບໍ່ໄປແລ້ວ. ອີງຕາມສະຖານະການເນາະພີ່ນ້ອງ, ອີງຕາມສະຖານະການ. ເຮົາອາໄສລົດນ້ອຍແຫຼະ ມັນປະຢັດນ້ຳມັນແດ່ນະ ປະຢັດນ້ຳມັນແດ່. ແລ້ວກໍຊິຂຶ້ນຄ່າແຮງໃຫ້ບ່າວເອນຳເນາະພີ່ນ້ອງ ທີ່ບ່າວເອໄປນຳຫັ້ນແຫຼະ. ເພາະວ່າເສດຖະກິດຄືຄູ່ມື້ນີ້ກໍຄືເຫັນແຫຼະເນາະພີ່ນ້ອງ, ເງິນ 100,000 ຊື້ນ້ຳມັນໄດ້ລິດໜຶ່ງເນາະ. ພໍຢາກວ່າລິດໜຶ່ງ 50 ກວ່າພັນນະ, ເງິນ 100,000 ຊື້ນ້ຳມັນໄດ້ 2 ລິດ. ກໍວ່າຂຶ້ນຄ່າແຮງໃຫ້ເພິ່ນ ມາດອນໃຫ້ເປັນເໝົາເລີຍເນາະພີ່ນ້ອງ, ກໍຄືໃຫ້ເປັນສອບລະ 2,000 ພີ່ນ້ອງ, ສອບລະ 2,000 ກີບເນາະ. ກໍຄືຕີເປັນເງິນບາດກໍສອບລະ 3 ບາດພີ່ນ້ອງ, ກໍຄືໄດ້ 100 ສອບ ບ່າວເອກໍໄດ້ 200,000 ເນາະພີ່ນ້ອງ, ໄດ້ 200,000 ໄດ້ 100 ສອບ 200,000. ຖ້າເຂົ້າແຫ້ງ ເຂົ້າບໍ່ປຽກຫຍັງສະບາຍ ເຄື່ອງບໍ່ຍາກຫຍັງ ຄາວດຽວພີ່ນ້ອງ ເຂົ້າ 100 ເນາະ. ກໍຄືມື້ໜຶ່ງໄປສອງສາມລ້ານ ໄດ້ຢູ່ ຕາມທີ່ເຄີຍເຮັດມາ ມື້ໜຶ່ງໄດ້ຢູ່ 300 ກວ່າສອບຂຶ້ນເນາະ, ລວມເບິດ 300 ກວ່າສອບ ກໍຊິຖືກ ຄັນວ່າມັນງານຫຼາຍແດ່ກໍຖືກມື້ໜຶ່ງຫ້າຫົກແສນພຸ້ນແຫຼະພີ່ນ້ອງ. ຖ້າໃຫ້ສອບລະ 2,000 ເນາະພີ່ນ້ອງ ຫ້າຫົກແສນຂຶ້ນ 600,000 ປາຍຂຶ້ນເນາະ, ຊິໄດ້ຢູ່ມື້ລະພັນພີ່ນ້ອງ, ໄລ່ໃສ່ມື້ລະ 1,000 ບາດເນາະ. ຄັນວ່າ ແລ້ວແຕ່ງານເຂົ້າໜ້ອຍເຂົ້າຫຼາຍແຫຼະພີ່ນ້ອງເນາະ. ບາງເທື່ອມີລ້ານດຽວ ລ້ານລະ 100 ສອບ ເຮົາກໍໄປຄາວດຽວຫັ້ນນະ ກໍໄດ້ລະ 100 ສອບ. ບ່າວເອກໍໃຫ້ບ່າວເອອີກ 200,000 ເນາະ, ກໍໄດ້ 200,000 ຄາວດຽວພີ່ນ້ອງ. ກັນແດ່ພີ່ນ້ອງ, ຕ່າງຄົນກໍຕ່າງອາໄສກັນເນາະພີ່ນ້ອງ. ຖ້າເຮົາໃຫ້ເຂົາໜ້ອຍ ໃຫ້ບ່າວເອໜ້ອຍ ມັນກໍໄປນຳກັນບໍ່ໄດ້ເນາະພີ່ນ້ອງ, ຕ່າງຄົນຕ່າງອາໄສກັນຫັ້ນນະພີ່ນ້ອງເນາະ. ສອບ 2,000 ນີ້ບໍ່ແມ່ນໃຫ້ບ່າວເອຍັດຜູ້ດຽວໄດ໋ພີ່ນ້ອງ, ກໍຄືຍັດນຳກັນ ຍັດນຳຂ້ອຍເນາະ, ສອງຄົນຍັດນຳກັນນີ້ແຫຼະ, ປ່ຽນທີ່ກັນພີ່ນ້ອງເນາະ. ບ່າວເອເມື່ອຍກໍຂ້ອຍກໍຂຶ້ນປ່ຽນ, ຂ້ອຍເມື່ອຍບ່າວເອກໍຂຶ້ນປ່ຽນເນາະພີ່ນ້ອງ, ກໍຄືຊ່ອຍກັນພີ່ນ້ອງ, ຊ່ອຍກັນຍັດເນາະພີ່ນ້ອງ. ສອບລະ 2,000 ຊ່ອຍກັນຍັດ, ບໍ່ແມ່ນວ່າຊິໃຫ້ບ່າວເອຍັດຜູ້ດຽວໄດ໋ພີ່ນ້ອງ, ກໍຄືຍັດສອງຄົນພີ່ນ້ອງ, ໃຫ້ເພິ່ນສອບລະ 2,000 ເນາະ. ເຊື່ອບໍ່ວ່າແຕ່ຂ້ອຍຊື້ນ້ຳມັນມາໄວ້ນີ້ເບິດໄປ 3 ລ້ານປາຍແລ້ວພີ່ນ້ອງ, 3 ລ້ານປາຍແລ້ວເນາະ, ເບິດໄປສີ່ຫ້າພັນແລ້ວພີ່ນ້ອງ. ແຕ່ກີ້ຫັ້ນເບິດນ້ຳມັນ 3 ລ້ານປາຍຫັ້ນ ແລ້ວໄດ້ເຂົ້ານາແຊງເນາະ. ແຕ່ວ່າເຮົາພົ່ນເບິ່ງປີກາຍນີ້ ໄດ້ເທົ່າໃດວະ ໄດ້ 120 ເນາະ, ເຂົ້າຄ່າພົ່ນພີ່ນ້ອງ, ເຖິງພົ່ນນາຕົວອອກຕົວເອງອີ່ຫຍັງແດ່ບໍ່ໄດ້ໄດ໋, ເບິດນ້ຳມັນຢູ່ປະມານ 2 ລ້ານປາຍນະພີ່ນ້ອງເນາະ, 2 ລ້ານປາຍ. ອັນນີ້ຊື້ມາສີ່ຕຸກ ເບິດໄປໄດ້ 3 ລ້ານ 3 ລ້ານປາຍພີ່ນ້ອງ. ເບິ່ງຕິ ນ້ຳມັນແບບມັນຢາກຄູນສອງໂລດນະພີ່ນ້ອງ, ທົບເຄິ່ງເນາະນ້ຳມັນ ເລີຍເຄິ່ງນະ. ຊິວ່າທົບເຄິ່ງກໍບໍ່ແມ່ນ, ແຕ່ກີ້ລິດລະ 18 19 ພັນເນາະ, ໄລ່ໃສ່ລິດ 18 19 ພັນ, ມານີ້ລິດໜຶ່ງ 50 ກວ່າພັນເນາະ, ຕາມທີ່ຊື້ໄດ້ ມັນຂຶ້ນຈາກສອງສາມທົບພຸ້ນ ນ້ຳມັນເນາະ. ທີ່ຊື້ມາໄວ້ກໍເບິດ 3 ລ້ານປາຍແລ້ວພີ່ນ້ອງ, ແຕ່ຄ່ານ້ຳມັນນີ້ເນາະ. ທ່ານແຫຼະ ກໍວ່າຊິຊື້ມາໄວ້ຫັ້ນ ມັນຍາກເນາະພີ່ນ້ອງ, ມັນຫານ້ຳມັນບ່ອນຊື້ຍາກແດ່ ກໍເລີຍຊື້ມາໄວ້ນຳເນາະ. ບໍ່ຮູ້ວ່າມັນຊິ ເລື່ອງພໍມັນບໍ່ພໍດອກພີ່ນ້ອງເນາະ, ເລື່ອງພໍມັນບໍ່ພໍ. ເຫຼືອສາມຕຸກ ນ້ຳມັນກາຊວນ ວ່າຊື້ມາສີ່ຕຸກ ຕຸກລະ 10 ກວ່າລິດເນາະ. ມາຕຸກນັ້ນກໍເອົາມາໃສ່ເດ້ ໃສ່ນີ້ໄວ້ເຕັມຖັງກັບໃສ່ຫົວລາກນຳ ແລ້ວກໍໃສ່ລົດໄຖນັ້ນນຳພີ່ນ້ອງ. ເບິດແລ້ວຕຸກໜຶ່ງ ເບິດແລ້ວໄປແລ້ວເປັນລ້ານ ໃສ່ແຕ່ລະຖ້ຽວນີ້ກໍໄດ້ ກັບນ້ຳມູກນ້ຳມັນເຄື່ອງອີກພີ່ນ້ອງ, ນ້ຳມັນເຄື່ອງກໍປ່ຽນເນາະ. ກໍຖືວ່າລົງທຶນຫຼາຍພີ່ນ້ອງ, ຕົ້ນທຶນມັນສູງແຮງເນາະ, ພາແຕ່ນ້ຳມັນຂຶ້ນມານີ້ ຕົ້ນທຶນສູງແຮງ. ແຕ່ວ່າມັນຕ້ອງໄດ້ຂຶ້ນເນາະພີ່ນ້ອງ ຕ້ອງໄດ້ຂຶ້ນ ຂຶ້ນເໝິດ ຄ່າເຫື່ອຄ່າແຮງກໍຂຶ້ນພີ່ນ້ອງ ເຮັດຈັ່ງໃດ ຊື້ມາ ເພາະວ່າເຈີວິກິດນ້ຳມັນແພງເນາະພີ່ນ້ອງ ມັນກໍຊື້ມາໄດ້ປີໜຶ່ງ ທັນຮອດປີຊ້ຳນະ ທັນໄດ້ແຈ້ງເຕືອນໃນເຟສຊ້ຳ ເພາະວິກິດນ້ຳມັນແພງຊ້ຳພີ່ນ້ອງເອີຍ. ເປັນໃດສູ້ກັນໄປນະ ສູ້ໄປຕໍ່ເນາະ ແຕ່ໜ້າປີນີ້ ໜ້າປີນີ້ແຮ່ງຍາກອີກໄດ໋ພີ່ນ້ອງ ໜ້າປີເຮັດ ໜ້າແຊງໃຄແດ່ ແບບມັນແຫ້ງມັນຫຍັງເດ້ ແຕ່ວ່າໜ້າປີນີ້ ສົມມຸດວ່າໜ້າແຊງຂ້ອຍເບິດນ້ຳມັນຢູ່ 2 ລ້ານເນາະ ຕັ້ງແຕ່ຄ່ານ້ຳມັນປົກກະຕິໄດ໋ ບາດນີ້ໜ້າປີເບິດເປັນ 4 ລ້ານພຸ້ນເດ້ພີ່ນ້ອງ ເບິດທົບເຄິ່ງເນາະ ແຕ່ວ່າໜ້າປີນີ້ ຄັນວ່າອັນນີ້ກໍຊິບໍ່ສູ້ໄປນະ ບໍ່ ຄັນວ່າມັນໄກມັນຍາກກະ ເຂົ້າໜ້ອຍດຽວກໍແມ່ນບໍ່ໄປແລ້ວເນາະ ຄັນວ່າ ຄັນມັນໄປກໍແມ່ນເອົາແພງວ່າຊັ້ນ ເອົາຮ້ອຍລະ 8 ຂຶ້ນເນາະພີ່ນ້ອງ ມັນຈັ່ງໄປໄດ້ ເພາະສະແມ່ນໄປບໍ່ລອດ ເພາະວ່າເຮົາເຮັດມາມັນກໍມີປະສົບການນີ້ເດ້ພີ່ນ້ອງເນາະ. ມາປີໜຶ່ງໄດ້ທັງໜ້າປີໜ້າແຊງນະ ເຮົາກໍຮູ້ລະບົບມັນ ໜ້າປີເປັນຈັ່ງໃດ ໜ້າແຊງເປັນຈັ່ງໃດເນາະ ເຮົາຮູ້ ເລີ່ມຮູ້ລະບົບມັນແລ້ວພີ່ນ້ອງເນາະ ມາ ເຮົາໄປຮ້ານນີ້ຂາດທຶນຫຼືໄດ້ກຳໄລ ເຮົາກໍຮູ້ເນາະພີ່ນ້ອງ ເຮົາຮູ້ ເຮົາເລີ່ມຮູ້ແລ້ວ ມັນກໍມີປະສົບການວ່າຊະ. ອັນໃດບໍ່ພໍໄປເຮົາກໍບໍ່ໄປເນາະພີ່ນ້ອງ ອັນໃດພໍໄປເຮົາກໍຈັ່ງໄປ ກໍຊິປະມານນີ້ເນາະພີ່ນ້ອງ ຄລິບນີ້ ມີຄວາມຄິດເຫັນແນວໃດກໍເມັ້ນກັນເຂົ້າມາໄດ້ເນາະພີ່ນ້ອງ ເມັ້ນກັນເຂົ້າມາໄດ້ ພໍ້ກັນ EP ໜ້າພີ່ນ້ອງ.